ເດັກນ້ອຍເພິ່ນມອງ ໄປອາຈີ ໄປໂອຊີ ໄປຕຶກເບັດເຕັ້ນ ຈັບຄັນເບັດ. ເບິ່ງເສັ້ນທາງໄປໂອຊີ ໄປໂອຊີຄືໄປຫຼິ້ນນະທຸກຄົນ ຕິດກັບຮູບບັງຄຳ 3 ໂມງນະ ເດ້ ເສັ້ນທາງໂຕນີ້ ມີເຮືອນສອງສາມຫຼັງແຫຼະຢູ່ໃນນະ. ຮອດຍາມຝົນເທື່ອໃດລະເປັນແບບນີ້ແຫຼະ ຄັນວ່າຍາມແລ້ງລະກະເປັນຮ່ອງແບບຊີ້ແຫຼະ ເປັນຮ່ອງແບບນີ້ເລີຍ ເຂົາເຈົ້າທ່ຽວນະ. ເຂົາ ທີ່ຍັງວ່າເປັນຫຍັງເຂົາຄືແບບບໍ່ເກັບເງິນກັນລະຖົມດິນມັນເນາະ ຄັນຖົມນີ້ໃຫ້ມັນອັນພຽງກັບໜ້າດິນທາງໃຫຍ່ນີ້ນະ ດິນທາງໃຫຍ່ນີ້ຄືຊິອັນທ່ຽວງ່າຍ. ໝາກເຜັດບໍ່ແມ່? ເຜັດ. ໂອ້ ຂອບໃຈ. ຂອບໃຈ. ເອີຍ ເກັ່ງແທ້ ຊົມເຊີຍເດ້. ຂອບໃຈ. ແບ້ຮ້ອງອັນໃດ? ຕົວໂບ້ເດ? ຕົວແມວເດ? ຕົວເປັດເດ? ຕົວໄກ່ເດ? ຕົວກັບແກ້ເດ? ຕົວຫ່ານເດ? ຊ້າງມາເກີດເປັນກຸ້ງເນາະ. ປ້າ ນົກເອົາມາໂຊດູໂຕນັ້ນນະ ຄືຊິຈ່ອຍຄັກແທ້. ໂອ້ຍ ປານຊິໄປລອກຂ້າມ ຈ່ອຍໆເນາະ. ມຶງກໍຫາວ່າເກີດມາໃຫ້ເຂົາມາສອນ ເອົາມາຂາຍເນາະ. ສະບາຍດີ ສະບາຍດີຕອນເຊົ້າເດີທຸກຄົນເດີ. ມື້ນີ້ຕື່ນເຊົ້າມາກະຝົນຕົກແຕ່ມື້ຄືນພຸ້ນເລີຍເນາະນີ້. ໃນມື້ນີ້ກະຕື່ນເຊົ້າມາເປີດຮ້ານ ຫາກະເປີດຮ້ານແລ້ວ. ຮູ້ສຶກນອນຕື່ນມາລະ ອັນ ຝົນຕົກແຍ່ໆໆ ໄດ້ລຸກແລ້ວກໍເລີຍວ່າລຸກມາເປີດຮ້ານເລີຍຊະ. ເປີດແຕ່ 8 ໂມງເຊົ້າ. ເບິ່ງອັນບັນຍາກາດມື້ນີ້ທຸກຄົນ ຝົນຕົກແບບນີ້ກໍຊິໄດ້ຂາຍເຄື່ອງຢູ່ບໍ່ ຫຍັງວ່າມື້ນີ້ນະ. ພຸ້ນ ບັກໂດນີ້ໄລ່ໄປຈັກເທື່ອກໍມານອນຢູ່ແຕ່ຫັ້ນ. ຝົນຕົກແບບນີ້ຜູ້ໃດກໍຂີ້ຄ້ານອອກບ້ານອອກເຮືອນອອກຊານເນາະ. ຖ້າເບິ່ງສວຍໆພຸ້ນແຫຼະ ສ່ວນຫຼາຍໄດ້ຂາຍກໍໄດ້ຂາຍສວຍແຫຼະ ແຕ່ວ່າເປີດໄວ້ຊື່ໆ. ເບິ່ງອາກາດມື້ນີ້ ຝົນລິນເລີຍ. ເບິ່ງຄ່ອຍໆຊິ ແຕ່ວ່າປຽກເດ້. ເບິ່ງຖະໜົນຫົນທາງກະ ເບິ່ງແມ່ອັນ ເຂົາເຈົ້າມາຖົມດິນມື້ນັ້ນ ໄຄໜ້ອຍໜຶ່ງເນາະ. ຄັນວ່າບໍ່ຖົມນະ ແຫ້ງໆກວ່ານີ້ນະ ນ້ຳອັ່ງເລີຍແຫຼະ ຢູ່ເສັ້ນທາງໂຕນີ້ນະ ຮ່ອມເຂົ້າເຮືອນເຂົາເຈົ້ານະ. ອັນນີ້ອັນ ເຂົາເຈົ້າຖົມມື້ນັ້ນລະລົດຄາຫັ້ນເດ ທາງອັນນີ້ກໍເລີຍແບບເປັນຂຸມເປັນບໍ່ແບບນີ້. ຝົນຕົກມາແລ້ວກໍເປັນຂຸມ ໃຫ້ຢູ່ຕໍ່ໜ້າເຮືອນເຮົາອີກເດ້. ຄັນວ່າທາງໂຕນີ້ຫັ້ນລະເປື້ອນໆ ເຂົາເຈົ້າບໍ່ຖົມນະ. ເຫັນອັນນີ້ ຍາມຝົນອັນນີ້ລະແມ່ນ ອັນນີ້ຍັງວ່ານ້ຳບໍ່ຫຼາຍ ເພາະວ່າມັນສູງແລ້ວເດເນາະ. ເດັກນ້ອຍເພິ່ນມອງ ໄປອາຈີ ໄປໂອຊີ ໄປຕຶກເບັດເຕັ້ນ ຈັບຄັນເບັດ. ເບິ່ງເສັ້ນທາງໄປໂອຊີ ໄປໂອຊີຄືໄປຫຼິ້ນນະທຸກຄົນ ຕິດກັບຮູບບັງຄຳ 3 ໂມງນະ ເດ້ ເສັ້ນທາງໂຕນີ້ ມີເຮືອນສອງສາມຫຼັງແຫຼະຢູ່ໃນນະ. ຮອດຍາມຝົນເທື່ອໃດລະເປັນແບບນີ້ແຫຼະ ຄັນວ່າຍາມແລ້ງລະກະເປັນຮ່ອງແບບຊີ້ແຫຼະ ເປັນຮ່ອງແບບນີ້ເລີຍ ເຂົາເຈົ້າທ່ຽວນະ. ເຂົາ ທີ່ຍັງວ່າເປັນຫຍັງເຂົາຄືແບບບໍ່ເກັບເງິນກັນລະຖົມດິນມັນເນາະ ຄັນຖົມນີ້ໃຫ້ມັນອັນພຽງກັບໜ້າດິນທາງໃຫຍ່ນີ້ນະ ດິນທາງໃຫຍ່ນີ້ຄືຊິອັນທ່ຽວງ່າຍກວ່າ. ອັນນີ້ຝົນບໍ່ຕົກໜັກ ຄັນຝົນຕົກໜັກແມ່ນນ້ຳແບບໄຫຼຈາກທໍ່ ອັນນີ້ມັນມີທໍ່ລະບາຍຢູ່ນີ້ເດ້ ນີ້ເນາະ ອັນນີ້ມີທໍ່ລະບາຍຢູ່ນີ້ ແຕ່ວ່າຫຍ້າມັນປົກ ຫຍ້າມັນບັງ. ຄັນວ່າລົ້ນທໍ່ລະບາຍນີ້ລະແມ່ນ ປໍ ນີ້ນະ ເປັນແບບນ້ຳໄຫຼຈຸກໆໆໆ ມັນກໍຈະທ່ຽວສັນຈອນກັນຍາກ ແມ່ນ ເພາະວ່າມັນຕ່ຳເດ້ເນາະນີ້. ອັນນີ້ໜ້າທາງ ທາງໂຕນີ້ລະແມ່ນອັນຖົມລະໄຄໜ້ອຍໜຶ່ງ ໄຄແຕ່ເຮືອນເຮົາຢູ່ແຄມທາງ. ໂອ້ ແຕ່ກີ້ອັນເຮືອນຕ່ຳກວ່າທາງກະອັນນັ້ນເດ້ ນ້ຳໄຫຼລົງ. ບັດນີ້ກໍເລີຍວ່າຢູ່ເຮືອນອີ່ພໍ່ເຮັດທໍ່ອັນນີ້ນະ ທໍ່ລະບາຍນ້ຳໃຫ້ມັນໄຫຼອອກໄປທາງນີ້ລະແມ່ນອັນໄຄແດ່ລະ ແລ້ວເຮົາກໍຖົມດິນແດ່ ມັນກໍເລີຍວ່າສູງ. ໃຫ້ເບິ່ງບັນຍາກາດໜ້າເຮືອນທຸກຄົນ. ຈື່ດື ເນາະ ບໍ່ຮູ້ວ່າມື້ນີ້ຊິໄດ້ຂາຍບໍ່ນີ້ ເພາະວ່າຝົນອັນນີ້ລະບໍ່ຄ່ອຍໄດ້ຂາຍປານໃດ. ມື້ໃດຟ້າແດດ ອັນສອງສາມມື້ຫຼັງຫັ້ນ ປ້າ ໄດ້ຂາຍບໍ່ດີໆ. ຄັນຟ້າຝົນແນວນີ້ລະແມ່ນຍາກ. ມື້ວານນີ້ ອັນວ່າຊິຖ່າຍ ອັນສາວແອັກ ສາວປຸ້ຍອີ່ຫຍັງ ເຂົາເຈົ້າມາກິນຕາມຢູ່ຮ້ານຢູ່. ເບິ່ງຕົ້ນມະຂາມແໝ ເຂົາເຈົ້າພາກັນມາແມ່ນເອົາມະຂາມນ້ອຍນີ້ໄປຕຳກິນ. ຕິກຄັນບໍ່ມັກສົ້ມປານໃດ ຮູ້ສຶກວ່າກິນໄດ້ຢູ່ ກິນຫຼາຍບໍ່ໄດ້ນະ. ມັນຫຼາຍໆ ເຕັມຕົ້ນເລີຍ. ມະຂາມນ້ອຍ ມະຂາມອ່ອນ ມັນກຳລັງໃຫຍ່ແລ້ວເດ້ນີ້. ຫວ່າງໜຶ່ງຫັ້ນມັນກຳລັງເປັນອັນນ້ອຍໆນະ. ປ້າ ຄືຊິແຊບຢູ່ ຕຳໃສ່ບັກຫຸ່ງແຊບໆ. ຜູ້ໃດກໍນອນ ອາກາດແບບນີ້ນະ. ຂໍເລີຍ. ງຽບກິບ ບໍ່ມີລົດທ່ຽວທາງປານໃດ. ເບິ່ງອັນປູ ປີໂປ້ ເອີ ພາກັນນອນເບິດເນາະ ໝານ້ອຍນອນເບິດເລີຍ. ບໍ່ວ່າແຕ່ຄົນລະໝາກໍນອນ ອາກາດຈັ່ງຊີ້ນະ. ພຸ້ນ ບັກໂດກໍໄປນອນພຸ້ນ ໄລ່ຈັ່ງໃດກໍບໍ່ໜີນະ ໜີແລ້ວກໍຂຶ້ນໄປນັ່ງໃໝ່. ຢ່າມັນຊະ ບໍ່ມີລູກຄ້ານະ. ເບິ່ງຂີ້ເຟືອ ອາກາດດີເດ້ ຄັນວ່າແບບອັນຈັ່ງຊີ້ນະ ນອນຫຼັບດີສຸດ. ບໍ່ຮູ້ເປັນຫຍັງມື້ນີ້ລະ ອັນ ຕິເພິ່ນວ່ານອນບໍ່ຫຼັບ. ມັນຟົດ ບັກເຕິງເຢິງໄຫ້ເມື່ອກີ້. ມາທຸກຄົນ ອໍເດີແລກ ສາວຄູນົກ ສາວຄູນົກສັ່ງເປັນຕຳເສັ້ນຮ້ອນເນາະ ຫຼືວ່າຕຳວຸ້ນເສັ້ນຫັ້ນນະ. ກໍມີອໍເດີລັວໆມາເລີຍບັດນີ້ ສັ່ງພ້ອມກັນເລີຍບັດນີ້. ຍັງອີກສອງຄົກ ຕຳແມ່ຄູນົກແລ້ວລະ ຍັງອີກສອງຄົກເນາະ ໃຫ້ຈັດສົ່ງ. ຕອນນີ້ອັນອາກາດກະຝົນຫັ້ນເຊົາລະ ບໍ່ມີຝົນລະ. ໄຄແດ່ ບໍ່ມີຝົນລະ. ລູກຄ້າສັ່ງຕຳທີ່ໃດໄປສົ່ງໄດ້. ເພິ່ນສັ່ງເຜັດໆ ສົ້ມນົວ. ເຜັດຂະໜາດ. ແຕ່ວ່າຊິມາກິນຢູ່ນີ້ວ່າຊັ້ນ ຍັງບໍ່ເຫັນອອກມາປານນີ້. ຕຳແລ້ວລະ. ເຜັດມາກເລີຍ. ຈີ່ບັກໜາວໃສ່ກ່ອນ ເພາະວ່າເພິ່ນມັກໃຫ້ສົ້ມໆ. ມາລະຈ້າ ພວກສາວຄູ. ພໍດີລູກຄ້າອັນໂທມາເມື່ອກີ້ວ່າບໍ່ຟ້າວຕຳເດີ ຕິກກໍເລີຍວ່າບໍ່ຟ້າວຕຳໃຫ້ເນາະ ເພາະວ່າເພິ່ນຊິອອກໄປວຽກນອກວ່າຊັ້ນເດ ກໍເລີຍວ່າອັນຊິຕຳເຄື່ອງປະໄວ້ ດຽວເພິ່ນມາແລ້ວຈຶ່ງອັນຊິຍວກແລ້ວໄປສົ່ງເພິ່ນເລີຍ. ອັນນີ້ແມ່ນອັນຄູນົກເອົາມາລວກໃສ່ຕື່ມ ເອົາມາແຕ່ຮ້ານເພິ່ນ. ເພິ່ນມັກແຮງອັນໝູກອບນີ້ນະ ຕິກກໍມັກຄືກັນ. ໜ້າຈະສຸກແລ້ວເນາະ. ປັບ ແດງໃຈວາຍ. ໄປຕະຫຼາດກ່ອນ ອັນ ບົວລະພາກໍເບິດ. ມີຫຍັງ? ຂາໄກ່. ອຸ້ຍ ສ້າງມາເກີດເປັນກຸ້ງເນາະ. ປ້າ ນົກເອົາມາໂຊດູໂຕນັ້ນນະ ຄືຊິຈ່ອຍຄັກແທ້. ໂອ້ຍ ປານຊິໄປລອກຂ້າມ. ຈ່ອຍໆເນາະ. ເອີ ມຶງກໍຫາວ່າເກີດມາໃຫ້ເຂົາມາຕ້ອນເອົາມາຂາຍເນາະ. ມັນດົນລະຕິ? ບໍ່ເຮີ້ຍ ຫາກໍມາມື້ວານນີ້ນະ ແມ່ ຫາກໍມາຮອດເຮົາມື້ວານຢູ່. ເອີ ຂອງເຂົາອັນນີ້ ມາແມ່ເຮັດກິນນຳກັນ. ກົດທຽນໃຫ້ມັນ ຍັງ. ໂອ້ຍ ເຮັດອັນນີ້ລະບໍ່ຄັກນະເນາະ ເຮັດເປັນຊື້ເປັນຖົງແມ່. ມັນກໍແຊບຢູ່ ກໍຊື້ຖົງໃຫຍ່ ແຊບຢູ່ກໍ ມື້ນັ້ນມັນຊື້ມາກິນ ຖົງເທົ່າໃດ? 49. ໄດ້ຈັກຂາ? ສີ່ອັນ. 50 ພັນ ອັນໜຶ່ງ 10 ພັນ ສ່ຳກັບຂາ 10 ພັນເນາະ. ໂອ້ ແຊບ ແຊບຢູ່. ເອົາ ຄໍເປັນໄລອະ? ຜູ້ບ່າວດູດ. ຄືເດ້ນະ ຜູ້ບ່າວດູດແລ້ວເອົາອັນນັ້ນຕິດຄໍ. ດຽວເອົາທິຊຊູມາໃຫ້ກ່ອນ. ເຈັບຄໍ ຈັກເປັນຫຍັງບຸ. ເອົາ ບໍ່ພໍເບຍຕິ. ອຸ້ຍ ສະຕິງວ່າຫັ້ນຈີ. ເອົາມາຊີມເບິ່ງດູ ເປັນລົດຊາດນັ້ນເດີ. ເບິ່ງແມ່ນສະຕິງສີມ່ວງ. 5,000. ຍ້ອຍເລີຍ. ແຊບ ຄືນ້ຳອະງຸ່ນເນາະ. ແລ້ວມັນກໍຊ່າໆ ຫວານໆ ຈັ່ງໃດກໍບໍ່ສູ້ສີເຫຼືອງ. ຮະ? ວ່າຫາກະສັ່ງເອື້ອຍຄັດມື້ນີ້ກໍໄດ້. ກັບເຕົ້າຫູ້ຫວາ? ເອົາເຄື່ອງມາຂາຍ. ວຸ້ນຫວາ? ວຸ້ນ. ເບິ່ງວ່າໝາກເຜັດດູ. ໝາກເຜັດແມ່ ໝາກເຜັດ. ດາວ ໝາກເຜັດດູດາວ. ໝາກເຜັດ. ເບິ່ງເດ້ ໝາກເຜັດ. ໝາກເຜັດ. ໝາກເຜັດ ໝາກເຜັດ. ເອົາໄໝ? ໝາກເຜັດ. ດາວຂອບໃຈ. ດາວ ເວົ້າດູ ດາວຂອບໃຈ. ຂອບໃຈ. ເບິ່ງເດ້ ຂອບໃຈ. ເອົາໄໝ? ໃຈ. ໃຈ. ເອີຍ ພາສາລາວວັນລະຄຳ. ດາວໝາກເຜັດ. ໝາກເຜັດ. ເຕີ ໝາກເຜັດ ໝາກເຜັດໄໝ? ເອົາໝາກເຜັດດູ ໝາກເຜັດ. ເອົາໄໝ? ໝາກເຜັດບໍ່ແມ່? ເຜັດ. ໂອ້ ຂອບໃຈ. ຂອບໃຈ. ເອີຍ ເກັ່ງແທ້ ຊົມເຊີຍເດ້. ຂອບໃຈ ຂອບໃຈ. ເອີ ຊົມເຊີຍ. ຂອບໃຈ. ຂອບໃຈ. ຕົວຫ່ານຮ້ອງວ່າໃດ? ຕົວຫ່ານ. ອ້າວ ດາ. ຕົວຫ່ານຮ້ອງວ່າໃດ? ຕົວແບ້ຮ້ອງວ່າໃດ? ຕົວໂບ້ເດ? ຕົວແມວເດ? ຕົວເປັດເດ? ຕົວໄກ່ເດ? ຕົວກັບແກ້ເດ? ຕົວຫ່ານເດ? ຕົວຫ່ານຮ້ອງເອິກອາກວ່າ ເອິກອາກ ເອິກອາກ. ຮຽນເວົ້າພາສາລາວວັນລະຄຳເນາະ ຕຶງເນາະ. ຊົມເຊີຍ ຂໍໄດ້ ຂໍເວົ້າໄປ ຂໍໄດ້ ຂໍກ່ອນ ຂໍແດ່ ຂອບໃຈໄດ້ ຂອບໃຈນະໄດ້ ທຸທຸ ເອີ ທຸ ສະບາຍດີເດ້ ສະບາຍດີ ສະບາຍດີ ຕົບມືບາດໜຶ່ງ. ໂອ້ ໂອ້ ດາວມະຫາໄລ. ຕາ ຫູຢູ່ໃສ? ຫູຢູ່ໃສ? ຫູເຕິງຢູ່ໃສ? ຕາເດ? ຕາຢູ່ໃສ? ຕາ ຕາ ບໍ່ແມ່ນດັງ ຄືຈັ່ງຂີ້ມູກໄງ. ນີ້ ນີ້ ເລີ່ມຊິຍາດກັນອີກແລ້ວ. ຄືເດ້ ຍາດເຄື່ອງກັນນີ້ ມີຫຼາຍອັນແຕ່ບໍ່ເອົາເດ້ ຕ້ອງໄດ້ຍາດກັນ. ຕອນນີ້ເປີດຮ້ານແລ້ວຈ້າ. ຖ້າລູກຄ້າມາຢູ່. ສະບາຍດີອີກວັນ. ເອີຍ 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 ໄປຕັດຜົມເນາະ ເຕີງຕັດຜົມເນາະ ໄປບໍ່? ແຕດເນາະ ໄປບໍ່? ໄປ. ເອີ ມື້ນີ້ອືແລ້ວ ແຕ່ລະເທື່ອຖາມໄປເທື່ອ ເອີ ແຕ່ຜົມຍາວອະເດ້ ໄວ້ໄປຕັດດົນລະ ຈັກເດືອນລະບະ? ຮອດເດືອນແລ້ວບະ? ໄປຕັດແຕ່ມື້ນັ້ນ ມັນໄຫ້ອີກແຫຼະ. ບໍ່ໄຫ້ຕິເຕີງ? ເຕີງ ບໍ່ໄຫ້ຕິ? ຕັດຜົມບໍ່ໄຫ້ຕິ? ໄຫ້ບໍ່? ບໍ່ໄຫ້. ໂອ້ ເກັ່ງແທ້ ຕອນສວຍໄປຕັດຜົມເນາະ. ອຸ້ຍ ຕົວໂບ້ມາຫວາ ຕົວແບ້ຫວາ ຕຸ້ງຕິ້ງ ຕຸ້ງຕິ້ງມາ. ໂອ້ ໂບ້ ຕົວໂບ້ຫວາ. ໂອ້ ແມ່ນແທ້ໆ. ໂອ້ ຕົວໂບ້ແທ້ໆເນາະ. ໂອ້ຍ ປ້າ ຕົວຫົວບັກໃຫຍ່ໆນະ. ງົວບັກໃຫຍ່ໆ ເພິ່ນກໍຕົວໂບ້. ງົວຊົນຄົນ ຕົວໃຫຍ່ໆເລີຍນະ. ເຈົ້າລ້ຽງ ໂອ້ ມີປອກຂາແດ່ ມີອັນປອກຂານາແດ່. ໂອ້ ໜໍ ໂບ້ ໂອ້ ຕົວໂບ້ຮ້ອງວ່າໃດ? ໂອ້ ພຸ້ນນະ ງົວບັກໃຫຍ່ເລີຍ. ໂບ້ຮ້ອງວ່າໃດ? ເຕີງ ໂບ້ຮ້ອງວ່າໃດ? ໂອ້ ຍັງເກີະເບິ່ງຢູ່. ເຕີງຢາກມັກລົດອີແຕນເດ້ເນາະ ມັກແຕັກໆໆໆຫວາ ແຕັກໆໆໆ. ເອີຍ ບິ່ງຄົນຈີນ ໂບ້ ຢ້ານບໍ່? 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 ຢ້ານໂບບໍ່? ໂອ້ ໂນ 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 ຢ້ານໂຕໂບບໍ່? ຢ້ານ ເອີຍ ຈີກເບິດລະອັນນັ້ນນະ QR ໂອ້ ດາວ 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 ແມ່ນອີດາວນີ້ ບໍ່ແມ່ນ ບໍ່ແມ່ນດາວຫັ້ນນະ ດາວ ດາວມະຫາໄລ ເອົາໄວ້ ເອົາໄວ້ ພຸ້ນນະ ຈັດໂຕະຈັດຕັ່ງເລີຍບໍ່ໄດ້ເລີຍນະ ຕ້ອງໄດ້ຊ້ອນກອງຊີ້ແຫຼະ ບັດລູກຄ້າມາໄດ້ມາຍ້າຍຄືນໃໝ່ ບໍ່ເປັນລະບົບລະບຽບເລີຍ ວ່າມີເດັກນ້ອຍເດ ເອົາພາເຂົ້າມາປະນີ້ແຮງບໍ່ວ່ານີ້ ພາເຂົ້າມາໃສ່ນີ້ນີ້ ຍັງພາກັນປີນຂຶ້ນເລີຍ ອາຍຸອາຍະໝົດເລີຍ. ເອົາ ຫຼິ້ນໃຫ້ພໍ ດາວບໍ່ເຮັດ ດາວຊິຕົກຫັ້ນນະ ດຽວນ້ອງເຮັດນຳແຫຼະ. ລົງມາ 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 ລົງມາໄວ. ນີ້ຕົກຂາຫັກເດ້. ບາຍບາຍເດີເຕີ ບາຍບາຍ ຈຸບລາເດີ. ສັ່ງຂີ້ມູກຕິເຫັນ ເປົ່າໄຟໃຫ້ເດ້ ປິດມາພີ້ແມ ເບິ່ງໜ້າປະ ປິດເປົ່າໄຟ ແນວນັ້ນ. ຈີລຸນ ຈີລຸນ ຈ້າ ປິດມາພີ້ແມ ຈີລຸນ ຈີລຸນ ຈ້າ ຈີລຸນ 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 ຈ້າ. ບັກຍ່າງຄືຕະເປັດຕິ ຕະເຕະ ຕະເຕະ ຕະເຕະ. ດາວຢູ່ພີ້ ດາວນະ. ໂອ້ ນີ້ດາວນະເດ້. ໂອ້ຍ ປາກຫຍັງ ປາກໝູຫວາ ຕົກເດ້. ອ່ະ ຊ້ຳຊິຫຼິ້ນ. ຄັກບໍ່? ໂອ້ຍ ນ້ອຍ ນ້ອຍ ຢູ່ຊື່ກະລົມເອງ. ໂອ້ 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 ບໍ່ຂຶ້ນ. ເກັ່ງເດ້ ດຽວນີ້ເຕີງ. ເບິ່ງຫຍັງ? ຕຸກແກຫວາ? ຕັກແກຫວາ? ເປັນຈີເຈຍແລ້ວແມ່ນຕັກແກເລີຍ. ຕັກແກ.